ສະຫວັດດີຄັບ ສະບາຍດີພີ່ນ້ອງເນາະ. ມື້ນີ້ນ້ອງເບີຍເພິ່ນ ປ້າ ສະບາຍດີນ້ອງເບີຍ ມາແຕ່ໃສນີ້? ມາໃຫ້ຈິລໍບ່າວບົວ ມາຂໍເງິນນຳບ່າວບົວ. ເພິ່ນມາຂາຍຈິລໍເນາະ. ໄປວ່າຂາຍຊະພີ່ນ້ອງເອີຍ. ຈັກໂຕນີ້? 50 50 ໂຕ. ໂອ້ ພີ່ນ້ອງເພິ່ນມາຂາຍຈິລໍເນາະພີ່ນ້ອງ. ຊິຊື້ມາມ່າມາກິນ. ຊິຊື້ມາມ່າ ບໍ່ມີເຂົ້າກິນແລ້ວ. ແມ່ນ. ປາດໂຕ ພີ່ນ້ອງເອີຍເນາະ ທາງນ້ອງເບີຍເພິ່ນບໍ່ມີເຂົ້າພີ່ນ້ອງເອີຍ. ຊື້ມາມ່າມາກິນ. ຊິຄືບໍ່ແລ້ວ ມື້ນີ້ກໍບໍ່ໄດ້ພາກັນກິນເຂົ້າເບິດມື້ ບໍ່ມີເຂົ້າກິນຄືກັນ. ນີ້ທາງນີ້ ນີ້ພັນລະຍາບ່າວບົວ ສະບາຍດີເຈົ້າ. ສະບາຍດີ. ອັນນີ້ກຳລັງຊິ ມື້ນີ້ກໍອົດເຂົ້າເບິດມື້ ບໍ່ມີເຂົ້າກິນ. ກຳລັງຊິເຮັດກິນນະພີ່ນ້ອງເອີຍ. ດຽວຊິຊື້ຊ່ອຍເພິ່ນກ່ອນ. ໄປກັບໃຜ? ໄປກັບເມຍບໍ່? ຕ້ອງມັນນະ. ໄປມັນນະ. ມາຄົນດຽວ ເຂົ້າໂຄມກໍບໍ່ໄດ້ມີພ້ອມ. ເຂົ້າໂຄມກໍບໍ່ໄດ້ມີ. ເບິ່ງຂ້ອຍກັບຕາລາງກໍມືດຕຶບ. ເຈົ້າບໍ່ໄດ້ຊື້ບໍ່? ໂຄມສະໂຄມສາຍ ບໍ່ໄດ້ຈັກນະ ມັນຊິໄປຮູ້. ໂຄມໄດ້ຈັກ. ປາດໂຕ ພີ່ນ້ອງເອີຍເນາະ. ເອົາ ເພິ່ນມາ ອັນນັ້ນເນາະ ເພິ່ນມາຂາຍໃຫ້ຈິລາ. ເອົາ 20,000 ນະພີ່ນ້ອງເນາະ ນີ້ 20,000. ເອົາ ຂອບໃຈ ຂອບໃຈ. ຂອບໃຈ. ໄປ ບາດນີ້ ຫາຊື້ມາມ່າ ຫາຊື້ມາມ່າໄປແລ້ວພີ່ນ້ອງເອີຍ. ປ້າ ໄປຫາຂຸດຈິລໍເນາະ ຊື້ມາມ່າກິນພີ່ນ້ອງເອີຍເນາະ. ພຸ້ນ ເພິ່ນໄປແລ້ວພີ່ນ້ອງເອີຍ. ເພິ່ນບໍ່ມີເຂົ້າພີ່ນ້ອງ 50 ໂຕເນາະ ເພິ່ນມາຂາຍໃຫ້ບ່າວບົວ. ຈິລໍໄວ້ກິນຕອນເຊົ້າພີ່ນ້ອງເອີຍ. ໂອເຄເນາະທຸກຄົນ ກະຄືມື້ນີ້ເນາະພີ່ນ້ອງ. ເອົາ ສະບາຍດີ ສະຫວັດດີຄັບພີ່ນ້ອງເອີຍເນາະ. ມື້ນີ້ນ້ອງເບີຍເພິ່ນກະມາຂາຍຈິລໍ ຫຼືວ່າຈິງຫຼີດພີ່ນ້ອງເອີຍເນາະ. ເພິ່ນວ່າບໍ່ມີເຂົ້າກິນແລ້ວ ເພິ່ນຊິມາຊື້ໄວໆ ຫຼືວ່າມາມ່າພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ທາງບ່າວບົວກະ ເຂົ້າກັບຢາກໝົດຄືກັນແຫຼະພີ່ນ້ອງເອີຍ ກໍເລີຍບໍ່ໄດ້ໃຫ້ທາງນ້ອງເພິ່ນນະພີ່ນ້ອງເນາະ. ທາງໄກຕອນສົງສານຍາມບໍ່ມີຫັ້ນເດ້ພີ່ນ້ອງເອີຍ. ບ່າວວິດບ່າວບົວຄືເກົ່າພີ່ນ້ອງເອີຍ ຍາມບໍ່ມີເນາະ ກໍອີ່ຕອນສົງສານຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າກໍຕ່າງຄົນຕ່າງຫາກິນພີ່ນ້ອງເອີຍເນາະ. ທາງບ່າວບົວກໍຫາຢູ່ຫາກິນຄືກັນພີ່ນ້ອງເອີຍ. ກໍເລີຍແບບ ກໍມີແຕ່ໃຫ້ເພິ່ນອົດກ່ອນຫັ້ນແຫຼະພີ່ນ້ອງ ເຮັດຈັ່ງໃດເນາະ. ເວລາອັນນັ້ນກໍເຮັດຈັ່ງໃດໃຫ້ເພິ່ນອົດກ່ອນພີ່ນ້ອງ ໃຫ້ເພິ່ນຮູ້ວິທີ ແລ້ວກໍລົດຊາດວ່າເປັນຈັ່ງໃດພີ່ນ້ອງເອີຍເນາະ ວ່າມັນເປັນຈັ່ງໃດພີ່ນ້ອງ ຄວາມລຳບາກເປັນຈັ່ງໃດແນວໃດພີ່ນ້ອງເນາະ. ອັນນີ້ກໍພໍ່ແມ່ພີ່ນ້ອງ FC ກະຄືຊິເຂົ້າໃຈພີ່ນ້ອງເນາະ. ກະຄັນບ່າວບົວຊິເວົ້າອອກໃນຄລິບວ່າໃຫ້ FC ຊ່ວຍນີ້ ກໍຄືເປັນການແບບວ່າຂໍຈາກ FC ເນາະ ເປັນຂໍທານພີ່ນ້ອງເອີຍ. ອັນນີ້ກະແລ້ວແຕ່ຜູ້ໃຫຍ່ໃຈດີທີ່ວ່າເພິ່ນເບິ່ງ ຫຼືວ່າເພິ່ນອີ່ຕົນສົງສານເນາະ ຊີວິດຄົນຄົນໜຶ່ງທີ່ແບບວ່າລຳບາກພີ່ນ້ອງເອີຍ. ອັນນີ້ກະແບບນີ້ນະພີ່ນ້ອງເນາະ ທີ່ວ່າຫຼາຍຄູ່ຫຼາຍຄົນເນາະ ກະຖາມເຂົ້າມາວ່າ ບ່າວບົວວ່າ ຄືວ່າເຂົ້າເພິ່ນຄືວ່າເບິດໄວແທ້ພີ່ນ້ອງເອີຍ. ອັນນີ້ນະພີ່ນ້ອງເນາະ ນະຊ່ວງນັ້ນ ຊ່ວງທີ່ວ່າບ່າວບົວຊື້ຫັ້ນນະ ເພິ່ນຍັງບໍ່ມີກະແຈພີ່ນ້ອງເອີຍ. ນະໃນຊ່ວງສາມສີ່ຫ້າມື້ຫັ້ນນະພີ່ນ້ອງ ເພິ່ນໄປຫາຢູ່ຫາກິນ ເພິ່ນວ່າ ລະເຂົ້າຫັ້ນເມືອໃຫ້ມັນບົກພີ່ນ້ອງເນາະ. ບໍ່ຮູ້ວ່າອີ່ສັງມາກິນ ຫຼືວ່າອີ່ສັງມາລັກ ຫຼືວ່າມີໂຈນມາລັກບໍ່ພີ່ນ້ອງເອີຍ. ອັນນີ້ກໍບໍ່ແນ່ໃຈຄືກັນພີ່ນ້ອງເນາະ ວ່າເປັນແນວໃດ ເຂົາວ່າເບິດໄວຫັ້ນນະພີ່ນ້ອງ. ຄັນວ່າຊິຂາຍເຂົ້າສານ ໃຜຊິໄປຊື້ເນາະພີ່ນ້ອງເນາະ. ເພາະວ່າເຂົ້າສານແຖບໆນີ້ກໍໃຜຊິໄປຊື້ກິນພີ່ນ້ອງເອີຍ. ເຂົ້າສານ 3 ໂລ 2 ໂລ ເຂົາບໍ່ຊື້ພີ່ນ້ອງເອີຍ. ກໍເລີຍແບບວ່າ ເພິ່ນວ່າເຂົ້າມັນບົກເອງພີ່ນ້ອງເນາະ. ແຕ່ວ່າບ່າວບົວບໍ່ແນ່ໃຈວ່າບ່າວບົວຊື້ວັນທີອີ່ຫຍັງຫັ້ນນະ ເຂົ້າສານນັ້ນນະ. ພີ່ນ້ອງຄິດວ່າເຂົ້າສານນັ້ນຮອດບໍ່ ປະມານ 20 ວັນບໍ່? ຄິດວ່າ ບ່າວບົວກໍບໍ່ຈື່ຫັ້ນນະ ບ່າວບົວຊື້ຕອນນັ້ນນະ. ແຕ່ວ່າດຽວບ່າວບົວຊິໄລ່ເບິ່ງຄລິບວ່າມັນຈັກອັນນະມື້ແລ້ວພີ່ນ້ອງເອີຍເນາະ ວ່າຕອນບ່າວບົວລົງຫັ້ນນະ. ສົມມຸດວ່າ ຄືບ່າວບົວນີ້ໄປຖ່າຍ ສົມມຸດວ່າຖ່າຍມື້ນີ້ເນາະ ເອົາລົງມື້ອື່ນຫັ້ນນະພີ່ນ້ອງ ມັນບໍ່ທ່ວງບໍ່ທັນໃນການຕັດຄລິບ ເພາະວ່າບ່າວບົວກະ ຜູ້ດຽວເນາະ ໃນການທຳງານເນາະ ພີ່ນ້ອງເນາະ ໃນການທຳງານນະ ຕອນກາງເວັນກະຕັດຜົມ ພີ່ນ້ອງເອີຍ ກາງຄືນກະຕັດຄລິບ ພີ່ນ້ອງເນາະ. ບ່າວບົວຄົນຄົນດຽວທຳງານໄດ້ຫຼາຍສອງຢ່າງ ພີ່ນ້ອງ ຫຼາຍຢ່າງຫັ້ນນະ ກໍເລີຍມັນບໍ່ທ່ວງບໍ່ທັນໃນການປ່ອຍຄລິບຫັ້ນນະ. ດຽວບ່າວບົວຊິໄລ່ເບິ່ງວ່າປະມານຈັກມື້ຈັກມື້ຫັ້ນນະ ພີ່ນ້ອງເອີຍເນາະ. ຕອນນີ້ກໍເຂົ້າສານເບິດ ແລ້ວກໍງານເຂົ້າຄືເກົ່າເດ້ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດລະ ພີ່ນ້ອງ ໃຫ້ FC ພິຈາລະນາເບິ່ງວ່າຊິແກ້ໄຂຈັ່ງໃດ ພີ່ນ້ອງເນາະ ໃນຊີວິດຄົນຄົນໜຶ່ງຫັ້ນນະ ພີ່ນ້ອງ. ຖ້າວ່າມັນບໍ່ມີກໍໃຫ້ເພິ່ນອົດຈັ່ງຊັ້ນແຫຼະເນາະ ຫາເຊົ້າກິນຄ່ຳວ່າຊັ້ນແຫຼະ ພີ່ນ້ອງເອີຍເນາະ. ຄືທາງບ່າວບົວກໍ ດຽວບ່າວບົວກໍຊິປ່ອຍຄລິບ ວ່າບ່າວບົວກໍມີອັນນະ ກ້ອຍເນາະ ວ່າຊິກິນກ້ອຍ ຕຽມກ້ອຍໄວ້ນະ ນ້ຳມັນກ້ອຍຫັ້ນນະ ພີ່ນ້ອງເອີຍ ເພື່ອຊິກິນປະທັງຊີວິດເນາະ. ບ່າວບົວກໍບໍ່ໄດ້ຫຼາຍແລ້ວ ເຂົ້າໜຽວນະ 31 ແລ້ວບໍ່? ເບິ່ງດູ 31 ຮອດມື້ນີ້ໄລ່ເບິ່ງດູ. ລາວໂອນມື້ນີ້ ແຕ່ວ່າມື້ອື່ນເຮົາໄປຊື້ແມ່ນບໍ່? ຫຼືຜ່ານໄປສອງມື້ວ່າເຮົາຈັ່ງໄດ້ຊື້? ຜ່ານໄປສອງສາມມື້ ແມ່ນ ເຮົາຈັ່ງໄປຊື້. ນີ້ວັນທີນີ້ ເນາະ 31 31 ເຮົາບໍ່ໄດ້ຊື້ໃຫ້ລາວປະມານສາມມື້ ສອງມື້ປະມານນີ້ ສອງສາມມື້ນັ້ນແຫຼະ ເພາະວ່າ ນະ ຊ່ວງນັ້ນຝົນຕົກ ພີ່ນ້ອງເອີຍ ກໍເລີຍທາງບ່າວບົວນີ້ເອົາເຂົ້າສານຂອງບ່າວບົວນີ້ໄປກິນກ່ອນ ປະມານ 31 ໂຕນີ້ 31 ໂຕກ່ອນ ເດືອນປາຍ ກ່ອນນັ້ນກໍປະມານວັນທີ 1 ວັນທີ 2 ເຮົາຊື້ ອັນນີ້ກໍວັນທີເທົ່າໃດລະ? ບໍ່ຮອດເດືອນດອກ ປະມານ ອີຫຍັງຊິບໍ່ຮອດເດືອນ ເດືອນປາຍ ບໍ່ແມ່ນຕິ? ບໍ່ຮອດ ດົນລະໃດ ບໍ່ໄດ້ດົນນະ ຂ້ອຍກໍວາບບາດດຽວນະ FC ກໍລາວ FC ກໍວ່າບໍ່ໄດ້ດົນ ຈັກແລ້ວ ກໍບໍ່ຈັກແລ້ວ ບໍ່ໄດ້ດົນ ບໍ່ໄດ້ດົນ ເປັນໜັງສືຂະໜາດນັ້ນ ກໍປະມານຊິບໍ່ຮອດເດືອນນະ ພີ່ນ້ອງເອີຍເນາະ. ກໍມີຫຼາຍຄົນກໍຕົກໃຈວ່າ ອ້າວ ເຂົາເບິດໄວແທ້ ອັນນັ້ນນີ້ເນາະ. ກິນນອນ ກິນນອນ ກັບບ່າວບົວກໍຕົກໃຈຄືກັນວ່າ ອ້າວ ຄືວ່າເບິດໄວແທ້ ສອງຄົນກິນເນາະ. ຄືທາງບ່າວບົວກໍສາມຄົນກິນກໍຍັງເປັນເດືອນແລ້ວ ຕົກເປັນເດືອນນະ ຕໍ່ກະສອບໜຶ່ງ. ກໍຄືວ່າແຫຼະເນາະ ພີ່ນ້ອງເອີຍ ທາງບ່າວບົວຫັ້ນບໍ່ຄ່ອຍໄດ້ກິນເຂົ້າ ພີ່ນ້ອງ ກິນເຂົ້າມື້ລະຊອງ ບ່າວບົວກິນ ພີ່ນ້ອງເອີຍ ຕອນເຊົ້າ ແລ້ວກໍຕອນແລງ ບາງທີກໍຕອນທ່ຽງ ຕອນແລງບໍ່ໄດ້ກິນ. ອັນນີ້ກໍທາງບ່າວບົວກໍປະຢັດອົດນະ ພີ່ນ້ອງເອີຍ ແຕ່ວ່າທາງເພິ່ນ ເພິ່ນກິນໄດ້ສາມຄາບ ພີ່ນ້ອງ ຕໍ່ມື້ຫັ້ນນະ ພີ່ນ້ອງເອີຍ. ນັ້ນແຫຼະ ມັນກໍບໍ່ແນ່ໃຈວ່າອັນນັ້ນນະ ເພາະວ່າທາງບ່າວບົວ ຄອບຄົວບ່າວບົວນີ້ ເພິ່ນກິນແບບວ່າບໍ່ໄດ້ຟຸມເຟືອຍປານໃດຫັ້ນນະ ຄັນວ່ານັ້ນກໍຊື້ມາມ່າມາກິນ ອັນນີ້ຫັ້ນນະ ກິນຄືຄົນຫວຽດຄົນຈີນນັ້ນແຫຼະ ພີ່ນ້ອງເອີຍ. ປະຢັດເຂົ້າ ພີ່ນ້ອງເອີຍເນາະ ຢ້ານມັນບໍ່ເຖິງຊ່ວງອັນນະ ກ່ຽວເຂົ້າ ພີ່ນ້ອງເອີຍ. ກໍຄືທາງບ່າວບົວກໍຮູ້ວ່າບ່າວບົວກໍຫາເງິນ ກໍຊື້ກິນວ່າຊັ້ນຊະ ພີ່ນ້ອງ ຫາເງິນໄປຈັ່ງຊັ້ນແຫຼະ ມື້ໜຶ່ງກໍໄດ້ຢູ່ 200-300 ບາດຫັ້ນແຫຼະ ພີ່ນ້ອງ. ຄັນສ່ຳວ່າເຮົາເຮັດງານຢູ່ໄທ ມື້ໜຶ່ງກໍ 200-300 ກໍບໍ່ໄດ້ຫຼາຍດອກ ເຮົາຕັດຜົມກໍໄດ້ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ ບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວບົວແດ່ເດີ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ບ່າວບົວກໍຊິຂໍກ່າວຄຳວ່າ ສະບາຍດີ ພີ່ນ້ອງ.